ອ້າຍ ເຈົ້າຊິປ່ຽນບໍ່ສັງກະສີ? ເຈົ້າຊິປ່ຽນບໍ່ ຕົວບ່ອນມັນຮົ່ວນະ? ເຈົ້າລະເຮັດການຢ່າເວົ້ານະ. ຮະ? ຄັນແຕ່ເວົ້າວ່າ ເຈັບບ່າເລີຍ. ອັນນີ້ສັງກະສີ. ມາພີ້ດູຫຳ. ດົນບໍ່ເດັກນ້ອຍຈະໄດ້ມາ? ເຂົາເພິ່ງລົງມາ ໄປຫາໜໍ່ໄມ້ໄປຕະຫຼາດແຕ່ເຊົ້ານີ້. ຫາໜໍ່ໄມ້ໄປຕະຫຼາດແຕ່ເຊົ້ານີ້. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາໃຈ. ມື້ນີ້ເຮົາມາຫານ້ອງເປລ້ຍເນາະ ຄອບຄົວນ້ອງເປລ້ຍ ກໍຄືທາງທີມງານແມ່ເມກ ແມ່ສອຍ ເພິ່ນໄດ້ໃຫ້ເບົາໃຈເປັນສະພານບຸນ ໃຫ້ເອົາສັງກະສີຈຳນວນ 20 ແຜ່ນມາໃຫ້ເຂົາ ຄອບຄົວຂອງນ້ອງເປລ້ຍ ເພາະວ່າເຮືອນເພິ່ນຮົ່ວ. ແຕ່ວ່າເຮົາມາຫາພໍ່ເພິ່ນມື້ນັ້ນແຫຼະ ພໍ່ເພິ່ນ ເຮົາປຸກເພິ່ນແລ້ວເພິ່ນບໍ່ເວົ້ານຳເຮົາ ແລ້ວເຮົາກໍເລີຍສຳພາດແຕ່ນ້ອງບົວເລຍ. ຕອນນັ້ນນະຢາກຖາມວ່າ ຂ້ອຍມີຜູ້ໃຫຍ່ໃຈດີຊິຊ່ອຍ ຊິເອົາສັງກະສີມາໃຫ້ ແລ້ວເຈົ້າຊິເຮັດບໍ່? ແຕ່ວ່າເພິ່ນວ່າ ທາງຜູ້ໃຫຍ່ໃຈດີເພິ່ນວ່າ ຊື້ໄປໄວ້ໃຫ້ເພິ່ນໂລດ. ກໍເລີຍ ເອົ້າ ໂອເຄ ດຽວຊື້ມາໃຫ້ເພິ່ນເລີຍ. ແຕ່ບໍ່ຮູ້ວ່າຕອນນີ້ເພິ່ນຢູ່ເຮືອນຫຼືບໍ່. ໄປ ພີ່ນ້ອງໄປເບິ່ງນຳກັນປະ. ແລ້ວກໍຊື້ອັນນີ້ມານຳໄດ໋ ຖັງນ້ຳນະ ລືມບອກ ກະຖັງນ້ຳ. ອະທິບາຍເລື່ອງກະຖັງນ້ຳໜ້ອຍໜຶ່ງ. ເຮົາພະຍາຍາມຢາກຫາພວກກະຟຸຍຫັ້ນນະ ແຕ່ມັນບໍ່ມີກະຟຸຍນະ. ຈັກ ພວກນັ້ນມັນເປັນລົດແບບລົດເຂົາມາຂາຍ ປີໜຶ່ງຊິເຫັນຢູ່ວັນເທື່ອໜຶ່ງ. ກະຟຸຍສ່ຳນີ້ກໍໄດ້ນະພີ່ນ້ອງ. ກະຖັງສ່ຳນີ້ນະ ຢາກໄດ້ກະຖັງໃຫຍ່ໆ ພໍມາຕົງນ້ຳຕົງໃນນະ ແຕ່ມັນບໍ່ມີ ກໍເລີຍເອົານີ້ມາໃຊ້ກ່ອນ. ຫາຊື້ຍາກອີ່ຫຼີ. ຢູ່ບໍ່ນໍພີ່ນ້ອງເອີຍ? ພໍ່ກຳລັງນອນຢູ່ໃດ໋. ບໍ່ໄດ້ໄປວຽກໄປງານບໍ່ນໍ? ນີ້ແຫຼະ ຢ້ານເພິ່ນບໍ່ເຮັດ. ບໍ່ອ້າຍ? ອ້າຍ ເດັກນ້ອຍໄປໃສລະ? ຄືບໍ່ນໍ? ອ້າຍ ເຈົ້າຍັງນອນບໍ່? ອັນນ່າ ຊື້ສັງກະສີມາໃຫ້ ໄປແບກເອົາສັງກະສີ. ເດັກນ້ອຍໄປໃສ ເດັກນ້ອຍ? ບໍ່ ເດັກນ້ອຍໄປໃສເບິດແລ້ວລູກເຈົ້າ? ມັນກໍໄປໝົດແລ້ວ. ເຂົາໄປທາງໃດ? ໄປຫາໜໍ່ໄມ້. ເມຍເຈົ້າເດ? ມາໄປນຳກັນ. ເອີ ເຈົ້າຢູ່ເຮືອນຜູ້ດຽວແມ່ນບໍ່? ບໍ່ ຄົນນ້ອຍອັນນີ້ກໍໄປໄລ່ແບ້ຢູ່ສວນ. ຊື້ກະຖັງມາໃຫ້ ວ່າຫາກະຟຸຍມັນຫາບໍ່ມີ ກໍເລີຍຊື້ເອົາໄວ້ຕົງນ້ຳຍາມຝົນ ກັບຄຸຊຸດໜຶ່ງ. ໄປເອົາສັງກະສີໄປ ຢູ່ລົດ. ແລ້ວພີ່ນ້ອງເອີຍ ພໍດີມາຮອດບໍ່ພໍ້ເດັກນ້ອຍ ຊ້ຳວ່າຊິຫຍອກເດັກນ້ອຍ. ອັນນີ້ເຮືອນຊານບ້ານຊ່ອງ ກໍແບບວ່າ ມັນເປັນສັງກະສີທີ່ເຮົາເຄີຍຊື້ມາໃຫ້ແຕ່ກ່ອນແລ້ວ ແຕ່ວ່າເຮືອນມັນເຄີຍມ້າງແລ້ວເດ້ ເຄີຍມ້າງແລ້ວ ເຄີຍຕອກເຫຼັກຕະປູແລ້ວມັນຮົ່ວ. ອັນນີ້ກໍຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນນັ້ນ. ອັນນີ້ ໄປ ໄປ ຜູ້ໃຫຍ່ໃຈດີເພິ່ນໃຫ້ເອົາມາໃຫ້ເພິ່ນ ກໍເລີຍມາ. ແຕ່ຊ່ວງຫຼັງໆນະບໍ່ໄດ້ມາ ເພາະວ່າຝົນມັນຕົກພີ່ນ້ອງ. ຝົນມັນຕົກ ແລ້ວມື້ນັ້ນລະລົດເຮົາຂຶ້ນມາ ຂຶ້ນບົນທາງຊັນ ແລ້ວມັນຂວາງທາງເລີຍ ມັນສະບັດນະ. ກໍເລີຍສອງສາມມື້ແລ້ວ ອັນຝົນເຊົາຕົກຫັ້ນນະ. ພີ່ນ້ອງ ບ່າວໃຈໄດ້ຊື້ຄຸມາໃຫ້ນຳແດ່. ດຽວຊິແກະສັງກະສີໃຫ້ລາວ ໃຫ້ລາວແບກໄປ. ວ່າຊິມາຢອກນ້ອງ ນ້ອງບົວເລຍໄດ໋. ຊື້ຄຸມາໃຫ້ເພິ່ນ ພໍໄດ້ຫາບນ້ຳຫາບຫຍັງ ເອົາໄວ້ຫາບ ເພາະວ່າເຂົາເຈົ້າໄປເອົານ້ຳໄກແລ້ວ ຢູ່ພຸ້ນ ຢູ່ທາງລຸ່ມພຸ້ນລະ. ບໍ່ເຫັນເພິ່ນ ຄັນວ່າ ຄັນບໍ່ພໍ້ໃຜກໍຊິຈຳເປັນຕ້ອງໄດ້ເອົາໃຫ້ເພິ່ນຫັ້ນນະ. ດຽວຊິແກະອັນນີ້ກ່ອນ. ອ້າວ ຄືຍັງບໍ່ມາຢູ່ຫວາ? ຮະ? ມາກໍໄດ້ ຊິແບກລົງໄປເອົາ. ມັນບໍ່ໜັກປານໃດດອກອັນນີ້. ນ້ອຍບໍ່ຢູ່ເນາະ ເສຍດາຍເນາະ. ຢອກທາງບົວເລຍ ແຕ່ຈັກຫົວລະໄດ໋ ຢອກລາວ. ຕາລຸໂຕນເດັກນ້ອຍ ຕາລຸໂຕນອີ່ຫຼີນະ. ເຮັດວຽກເຮັດງານ ຢາກໄດ້ເຂົ້າ ຢາກໄດ້ເຂົ້າກິນ. ອີ່ຫຍັງກໍບໍ່ຢາກໄດ້ທໍ່ເຂົ້າ ຄັນໄດ້ເຂົ້າລະດີໃຈວ່າ ປະມານນັ້ນ. ຟ້າວອອກໄປນະ ພໍດີເອົາໃຫ້ແລ້ວກໍຊິໄດ້ອອກໄປນະ. ໄດ້ ໄດ້ ແຕ່ວ່າໜັກເຕີບຢູ່ເດ້. ແຕ່ມັນບາງ ແມ່ນ ມັນຄ່ອນຂ້າງຈະຄົມນະ. 20 ແຜ່ນກໍໜັກເຕີບເນາະ. ຄັນຝົນຕົກເທື່ອໃດລະມາຍາກ ໂຄດຍາກເລີຍ ເສັ້ນທາງທາງພີ້. ເຈັບບ່າເດ້ເວີຍ ດົນແລ້ວບໍ່ໄດ້ແບກ ບໍ່ໄດ້ອີ່ຫຍັງ. ເຈັບບ່າເລີຍ. ອັນນີ້ສັງກະສີ. ມາພີ້ດູຫຳ. ດົນບໍ່ເດັກນ້ອຍຈະໄດ້ມາ? ເຂົາເພິ່ງເລີຍມາ ໄປຫາໜໍ່ໄມ້ໄປຕະຫຼາດແຕ່ເຊົ້ານີ້. ຫາໜໍ່ໄມ້ໄປຕະຫຼາດແຕ່ເຊົ້ານີ້. ເອົາມາ ມາພີ້ເດີເຈົ້ານະ ບໍ່ນັ່ງກະຢ່າ. ສະບາຍດີທ່ານຜູ້ຊົມນະ. ສະບາຍດີ ພີ່ນ້ອງ. ເຂົ້າມາຮອດ ເຈົ້າມາແຕ່ໃສເຈົ້າ? ມື້ນີ້ອ້າຍຊື້ສັງກະສີມາໃຫ້ກັບກະຖັງມາໃຫ້ ຄຸນຳ. ບໍ່ອ້າຍ ເຮືອນເຈົ້າມັນຮົ່ວແຫ້ງບໍ່? ຮົ່ວແຫ້ງບໍ່? ຮົ່ວບໍ່? ຮົ່ວນະ. ແລ້ວບັດນີ້ ຄັນວ່າລາວຊິໄປປ່ຽນນະພີ່ນ້ອງ ຄັນລາວຊິໄປປ່ຽນອັນສັງກະສີນະ ສັງກະສີເກົ່າ ແລ້ວກະໃຫ້ລາວເອົາມາໂຕ່ງ ເອົາໄວ້ໂຕ່ງນ້ຳເອົານະພີ່ນ້ອງ ໂຕ່ງນ້ຳ ໂຕ່ງໃນ. ເຈົ້າໄປໃສເຈົ້ານະ? ບໍ່ ໄປໃສເຈົ້ານະ? ບໍ່ຫຳ ເຈົ້າໄປໃສມາ? ໂອ້ຍ ພີ່ນ້ອງ ມາພີ້ດູຫຳ ມາພີ້ດູ ມາພີ້ດູເຈົ້ານະ. ບໍ່ ອ້າຍມາມື້ກີ້ນີ້ບໍ່ເຫັນເຈົ້າ ເຈົ້າໄປໃສ? ຈະໄປທາງໃດ? ບໍ່ຫຳ ເຈົ້າໄປທາງໃດມື້ກີ້ນີ້ຫັ້ນນະ? ນ້ອງເຈົ້າໄປໃສນ້ອງ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ເຂົາໄປແຕ່ຈັກໂມງ? ບໍ່ ເຂົາໄປແຕ່ຈັກໂມງ? ບໍ່ ເຂົາໄປຈັກໂມງ? ຕາຍຢູ່. ໄດ້ ໄດ້ຊະ. ອ້າຍ ເຈົ້າຊິປ່ຽນບໍ່ສັງກະສີ? ເຈົ້າຊິປ່ຽນບໍ່ ຕົວບ່ອນມັນຮົ່ວນະ? ເຈົ້າລະ ມີການຢ່າເວົ້ານະ. ຮະ? ຄັນແຕ່ເວົ້າວ່າ. ໂອ້ຍ ນີ້ດອກ ຄັນວ່າເຈົ້າປ່ຽນນະ ຢາກໃຫ້ເຈົ້າຊື້ຖັງໃໝ່ລະ ເອົາໄວ້ຕົງນ້ຳຕົງໃນນະ. ຄ້ານຢາກເວົ້າ ລາວຄ້ານຢາກເວົ້າ. ມີແຕ່ກັບແລ້ວກັບໄປ ເອົາ ຖາມລາວວ່າລາວຊິປ່ຽນໃໝ່ບໍ່ ລາວວ່າຂີ້ຄ້ານຢາກເວົ້າ. ລາວບໍ່ຢາກເວົ້ານຳເຮົາ ເຮົາກໍຢ້ານແລ້ວປະມັນແຫຼະ. ຈຶ່ງພໍດອກແປກໆ ຕັ້ງແຕ່ມື້ເຮົາມາ ຕັ້ງແຕ່ພຸ້ນນະ ກໍຕັ້ງແຕ່ມື້ເຮົາຈະມາຖາມເລື່ອງຊິປ່ຽນສັງກະສີບໍ່ນະ ລາວກໍບໍ່ບອກ. ຄັນວ່າລາວຕອບ ລາວບໍ່ຕອບ ບໍ່ເວົ້າ ບໍ່ເອີ້ນ ລາວກໍ ລາວບໍ່ຕອບເດ້. ລາວຄຽດເຮົາດຽວນີ້ນະ ຄຽດເລື່ອງໃດວະ? ເຮົາບໍ່ຊື້ດິນໃຫ້ແມ່ນບໍ່? ຄິດວ່າແມ່ນບໍ່? ຊິຊື້ໃຫ້ໄດ້ດິນເພິ່ນ ດິນ 60 ລ້ານ ເຮົາຊື້ຢູ່ບ້ານກໍຍັງບໍ່ຮອດ. ດີແລ້ວ ບໍ່ໄດ້ຊື້ ຖ້າເປັນແບບນີ້ ບໍ່ເຄີຍເຫັນຈັກເທື່ອໃດກໍໄດ້. ລູກກໍບໍ່ເວົ້ານຳ ພໍ່ກໍບໍ່ເວົ້ານຳ. ຄຽດເຮົາ ຄຽດເຮົາບໍ່ຊື້ດິນໃຫ້ ເອີ້ນໃຫ້ໄປເອົາອັນສັງກະສີ ລາວກໍບໍ່ໄປ. ໃຫ້ໄປແບກເອົາສັງກະສີ ລາວກໍບໍ່ໄປ. ເຮົາກໍບໍ່ໄດ້ເວົ້າຫຍັງຜິດລາວໃດເນາະ ມື້ກີ້ນີ້ແມ່ນບໍ່? ບໍ່ໄດ້ເວົ້າຫຍັງເລີຍໃດ ມີແຕ່ຖາມວ່າ ລູກເມຍໄປທາງໃດບໍ? ລູກເມຍໄປທາງໃດ? ໄປຫາໜໍ່ໄມ້ຫວາ? ເລື່ອງສັງກະສີເຈົ້າຊິປ່ຽນເລີຍບໍ? ປ່ຽນເລີຍບໍ? ລາວເວົ້າຂີ້ຄ້ານຢາກເວົ້ານະ. ຄ້ານຢາກເວົ້າ ເຮົາກໍບໍ່ຮູ້ເຮົາໄປເຮັດອີ່ຫຍັງໃຫ້ລາວນັ້ນ ບໍ່ເຂົ້າໃຈເລີຍ ໜ້າບູດໃສ່ເຮົາຢູ່ ບໍ່ແນມເບິ່ງຮອດໜ້າເຮົາ. ລອງຄອມເມັນກັນເບິ່ງເດີພີ່ນ້ອງ ວ່າເຮົາໄປເຮັດອີ່ຫຍັງບໍ່ໃຫ້ລາວພໍໃຈບໍ່ວະ? ທຸກເທື່ອທີ່ເຮົາມາຫາເພິ່ນນີ້ກະ ເຮົາບໍ່ເຄີຍມາຂໍຫຍັງເພິ່ນເລີຍໃດເນາະ. ແມ້ແຕ່ໜໍ່ໄມ້ກອງໜຶ່ງ ເຮົາກໍຍັງບໍ່ໄດ້ເຄີຍເອົາຂອງລາວໃດ. ເປັນເຂດທີ່ແບບໂຄດອຳມະຫິດເລີຍ. ຫຼືວ່າເຮົາໄປເວົ້າຫຍັງຜິດໃຈລາວບໍ່ວະ? ລອງຄິດເບິ່ງ ເຮົາໄດ້ເວົ້າຫຍັງບໍ່ກັບ ລາວເປັນນຳມັນລາວນອນ ເຮົາໄປປຸກລາວນອນນະບໍ່? ໄປປຸກລາວນອນບໍ່? ລັກສະນະຄືເຮົາແບບ ເຮັດອີ່ຫຍັງຜິດຢ່າງໃດຢ່າງໜຶ່ງໃຫ້ເຂົາຄຽດເຮົານະ. ໂອ້ຍ ທາງນີ້ກໍມາ ທາງນີ້ກໍເຫວ ເບິ່ງດູວ່າມັນສັ່ນ ສັ່ນອີ່ຫຼີເດ້ ເຄື່ອງຂອງຈະຕົກໝົດ. ຄວາມເຫວມັນເລິກ ເຫວເນາະ ເຫວເປັນເລິກ ພູເຂົາ ພູມິພາກນີ້ກໍຖືວ່າອັນນັ້ນອີ່ຫຼີເດ້ ທາງນີ້ນະ ທໍລະຫົດໄດ໋. ເຄື່ອງດັງຕຸ້ງຕັ້ງຕຸ້ງຕັ້ງ ສາລະພັດເລີຍ ໄຫຼຕົກເບິດເລີຍ ມັນສັ່ນແຮງພີ່ນ້ອງເອີຍ. ອ້າວ ດຽວເຮົາກໍບໍ່ມີຫຍັງເວົ້າເພີ່ມເຕີມຫຼວງຫຼາຍດອກພີ່ນ້ອງເອີຍ. ເອົ້າ ຄັນຊັ້ນກໍໄດ້ເອົາມາໃຫ້ເພິ່ນແລ້ວເນາະ. ອັນນີ້ກໍເປັນຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນ ທີ່ເພິ່ນຊ່ອຍມານະ ກໍເພິ່ນກໍຢາກຊ່ອຍ ກໍເຫັນເດັກນ້ອຍຫັ້ນລະ. ໜຶ່ງມາມັນມີສອງຂັ້ນຕອນທີ່ມັນບໍ່ສາມາດເຮັດໄດ້ເດີ ທີ່ເຮົາຄິດໄດ້. ໜຶ່ງແຫຼະ ນ້ຳບາດານຢູ່ນີ້ມັນເຈາະບໍ່ໄດ້ ນ້ຳບາດານລວມກໍມີໄດ໋ ທາງໂຄງການເຂົາເຈາະໃຫ້ແລ້ວມັນບໍ່ມີນ້ຳ. ທາງອອກໂລດແຫຼະ ຫ່າງກັບເຮືອນປະມານ 30 ແມັດເນາະ ນ້ຳບາດານນະ ແຕ່ວ່າມັນບໍ່ອອກ ເຂົາເຈົ້າກໍໄດ້ໄປໃຊ້ນ້ຳສ້າງຢູ່ອັນ ບ່ອນເດັກນ້ອຍໄປອັນນັ້ນຄືເກົ່າ. ຈັກໃຫຍ່ກໍຍັງບໍ່ມີນ້ຳ ຂະໜາດຈັກໃຫຍ່ເດ້ ເຄື່ອງໃຫຍ່ເດ້ເຈາະນະ ກໍຍັງບໍ່ໄດ້ ຍັງບໍ່ມີນ້ຳ. ແລ້ວກໍດິນ ວ່າເລື່ອງດິນ ດິນນີ້ມັນແພງໂພດ 60 ລ້ານ. ທີ່ເຮົາເຂົ້າມານະ ກໍມີແຕ່ຢາກໃຫ້ແບບຢາກຊ່ອຍເຂົາເຈົ້າຫັ້ນນະ ໂດຍທີ່ແບບເດັກນ້ອຍກໍລະລຸໂຕນ ຕັ້ງແຕ່ແລກເລີ່ມເຮືອນເຂົາບໍ່ໄດ້ມີໄດ໋ ບໍ່ມີແລ້ວ ບັດນີ້ເຮົາກໍໄດ້ລວບລວມກັນມາ ກໍເຮັດເຮືອນໃຫ້ຫຼັງທີ່ນັ້ນແຫຼະ ແລ້ວກໍສັງກະສີ ກໍສັງກະສີໃນຮອບນັ້ນແຫຼະ. ຄັນເຂົ້າໄປແບບນີ້ແຫຼະ ເປັນແບບຄືເຮົາເປັນແບບຄົນນອກທີ່ເຂົ້າໄປແລ້ວ ເຂົາເຈົ້າຂອງເຮືອນບໍ່ເວົ້ານຳຫັ້ນນະ ຄວາມຮູ້ສຶກມັນແບບໃດ ແບບບັນລະຍາຍບໍ່ອອກເນາະ. ເຈົ້າຂອງເຮືອນເຂົາບໍ່ເວົ້ານຳ ເຂົາບໍ່ຕ້ອນຮັບເຮົານະ ຄືຄວາມໝາຍປະມານນັ້ນນະ ດຽວນີ້ນະ. ແຕ່ເຮົາບໍ່ຮູ້ວ່າເຮົາເຮັດຜິດອີ່ຫຍັງ. ຄັນວ່າເຮົາເຮັດຜິດອີ່ຫຍັງ ເຮົາກໍຕ້ອງຂໍໂທດ ຄັນວ່າເຮົາເຮັດຜິດຫັ້ນນະ. ມາຊຸດກ່ອນ ມາຊຸດກ່ອນກໍບໍ່ໄດ້ມີຫຍັງເດ້. ກໍຖາມເດັກນ້ອຍຫັ້ນ ໂທລະສັບປິດສຽງສັ່ນໄວ້ກໍໄດ້. ບັດນີ້ກໍເອົາເຂົ້າເອົາຫຍັງໃຫ້ ແລ້ວກໍຖາມ ຢາກຖາມເລື່ອງສັງກະສີແລ້ວວ່າຊິເຮັດບໍ່ ແຕ່ລາວບໍ່ຕອບຕັ້ງແຕ່ມື້ນັ້ນ. ເບິ່ງແປກໆແລ້ວ ຫຼືວ່າລາວບໍ່ໄດ້ຍິນບໍ່ມື້ນັ້ນ ແຕ່ມື້ນີ້ຖືວ່າຊັດເຈນ ລາວຂີ້ຄ້ານຢາກເວົ້າ. ເອົ້າ ພີ່ນ້ອງ ອັນນີ້ຕ້ອງຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈດີ ທີ່ເມດຕາຄອບຄົວທີ່ທຸກຍາກຂາດເຂີນເນາະພີ່ນ້ອງເນາະ. ດຽວພໍ່ໃຈຈົບຄລິບແຕ່ພຽງເທົ່ານີ້ກ່ອນ, ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ໄວ້ ນະ ທີ່ນີ້. ຖ້າເວົ້າອີ່ຫຍັງຜິດພາດໄປ ພີ່ນ້ອງລອງຄອມເມັນກັນເຂົ້າມາ ເຂົາບໍ່ພໍໃຈເຮົາເລື່ອງໃດ. ເອົາໄປມາຊິໄດ້ເປັນຄືອັນທາງບ້ານສະແລ້ວໄດ໋. ເອົາໄປມາເຂົາຊິໄລ່ຂ້າ ຊິໄລ່ຕີຕົວເອງຊ້ຳ. ເວົ້າວ່າໄປນອນນຳເມຍເຂົາ ໄດ້ລູກໄດ້ເຕົ້າ ກໍຖືກໜຶ່ງນ້ອງລະ ເປັນໄປທົ່ວທີບທົ່ວແດນແລ້ວ ຟ້າວອອກມາດີກວ່າລະ. ບໍ່ແມ່ນຫຍັງດອກ ມັນບໍ່ຢາກມີບັນຫາເລື່ອງແບບນີ້. ໄປຊ່ອຍເຂົາ ບັດເຂົາເບິ່ງເຮົາເປັນຄົນບໍ່ດີຊ້ຳ ເອົາໄປເອົາມານະ. ໂອເຄພີ່ນ້ອງ ໂຊກດີພີ່ນ້ອງ.